ເປັນຈັ່ງໃດຄືຍິ້ມເປີຍໆຢູ່? ຫິວເຂົ້າບໍ່? ຫິວເຂົ້າ. ເອີຍ ຂໍອະນຸຍາດຖາມ ແຕ່ລະຄົນນີ້ແບບວ່າຫົວປີທ້າຍປີບໍ່? ໂດຍ. ເອົາບາດດຽວ ທຸກບາດດຽວເລີຍເນາະ. ຜູ້ນີ້ກັບອັນຜູ້ນ້ອຍໆຫັ້ນ ຫ່າງກັນຈັກປີ? ປີຮ່ວມນ້ອງ. ອັນນີ້ກໍປີຮ່ວມນ້ອງຄືກັນ ອັນນີ້ກໍປີຮ່ວມນ້ອງ ປີຮ່ວມນ້ອງ ປີຮ່ວມນ້ອງເລີຍ. ໄດ້ເຮືອນ. ຮະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຝັນດີຢູ່ບໍ່ລະມື້ຄືນນີ້? ຝັນດີຢູ່. ຝັນດີ ຝັນເຫັນຫຍັງ? ຝັນເຫັນເຈົ້າມາຫາ. ໃສບໍ່ລີ ໄດ້ຫຍັງມາກິນອັນນັ້ນນະ? ຮະ? ໄດ້ຫຍັງມາກິນຫວາ? ເຮີ້ຍ. ອໍ ຕິບເຂົ້າເຕັມຕິບໜຶ່ງ ຍັງບໍ່ທັນໄດ້ຈົກຈັກຄຳເລີຍ ບໍ່ຈັກພີ່ນ້ອງເອີຍນີ້ນະ. ຕິບເຂົ້າລາວເດ້ນະ. ຮະ? ຕິບເຂົ້າລາວ. ເອົ້າ ມື້ວານຖືຕິບເຂົ້າມາ ມື້ນີ້ບໍ່ໄດ້ຖືມາບໍ່ມື້ນີ້ນະ? ເອົາແລ້ວ ກໍນຶກວ່າຕິບເຂົ້າອີ່ຫຼີ ພີ່ນ້ອງເອີຍ ເປີດອັນວ່າຕິບເຂົ້າຂຶ້ນ ບັດຍັງເຕັມຕະໝ່ອມຢູ່ພຸ້ນນະ. ສົງໄສຍັງບໍ່ທັນໄດ້ຈົກເຂົ້າທ່ຽງຊ້ຳບໍ່ຈັກອັນນີ້ເນາະ. ຂອງລາວຕົວນັ້ນ. ເອີ ຂອງສາວເທແມ່ນບໍ່? ສາວເທ. ເທຫຼືເທ ອີຫຍັງບຸນີ້ ໂອ້ຍ ພີ່ນ້ອງເອີຍ. ເທ ເທ. ຮະ? ເທ ເທ. ເອົາງ່າຍໆຊະເນາະ ເອີ້ນງ່າຍໆຊະເນາະ. ສາວເທ ສາວເທ. ເອີຍ ເອົາໃໝ່. ເອີ ດຽວໆໆ. ເອົາເນາະ ພີ່ນ້ອງເນາະ ເປີດຄລິບມາກະນັ່ງຂ້າງຕິບເຂົ້ານ້ອຍສອງຕິບຕຳໝ່ອມຢູ່ ພີ່ນ້ອງເອີຍ. ເປີດມາກະຍັງບໍ່ທັນໄດ້ຈົກເຂົ້າທ່ຽງຊ້ຳບໍ່ຈັກ ອັນນີ້ຍັງເຕັມຕິບລູປະລໍຢູ່ພຸ້ນນະ. ປ້າ ພຸ້ນນະ ແຕ່ເກົ່າເດັກນ້ອຍຫຼາຍປານນີ້ ມັນຊິເຫຼືອຫຼາຍປານນີ້ບໍ່ແຕ່ເກົ່າ? ອັນນີ້ໝາຍຄວາມວ່າຄອບຄົວນີ້ກິນບໍ່ຄ່ອຍຫຼາຍປານໃດ ພີ່ນ້ອງເອີຍ. ພໍດີວ່າມື້ນີ້ມີໂອກາດໄດ້ແວະວຽນມາທາງບ້ານສົງ ພີ່ນ້ອງເນາະ ເມືອງໄກສອນພົມວິຫານ ແຂວງສະຫວັນນະເຂດ ພີ່ນ້ອງເອີຍ. ມາຫາສາວເທແມ່ລູກສີ່ ພີ່ນ້ອງເນາະ. ມາຮອດກຳລັງອັນວ່າຕົ້ມໄກ່ບໍ່ຈັກຫາ ພີ່ນ້ອງເອີຍ ຫອມຕວດໆຢູ່. ບໍ່ຫອມກໍວ່າຫອມໄປແຫຼະ ເຮັດໃຫ້ມັນຢາກກິນຕົ້ມໄກ່ເນາະ ພີ່ນ້ອງເນາະ. ຈັກວ່າຊິພໍ້ແກງໜໍ່ໄມ້ຊ້ຳບໍ່ຈັກ. ແກງໜໍ່ໄມ້ກັບໜໍ່ໄມ້ໄລ່ກໍຄັກຢູ່ເດ້ ພີ່ນ້ອງເອີຍເນາະ. ມັນກໍສຸດຍອດຄືກັນເດ້ ທ່ຽງໆແບບນີ້. ໃສ່ຜັກຄະນຳຈັກໜ້ອຍເນາະ ພີ່ນ້ອງເນາະ. ເອົາ ມາກັບເບົາລີສອງຄົນຄືເກົ່າເດີ ພີ່ນ້ອງເດີ. ມື້ນີ້ເດີ ພໍດີວ່າເບົາລີເພິ່ນມາແຈ້ງຂ່າວດີ ຫຼືວ່າມາຕຽມຫາໝ່ອງເຈາະນ້ຳເຈາະໃນໃຫ້ທາງສາວເພິ່ນ ພີ່ນ້ອງເອີຍ. ແຕ່ວ່າທາງບ້ານສົງນີ້ບໍ່ຮູ້ວ່າມັນເປັນດິນຊາຍ ຫຼືເປັນດິນດາກເນາະ ພີ່ນ້ອງເນາະ. ຄັນເປັນດິນດາກນີ້ກໍຊິເຈາະງ່າຍແດ່ ເປັນດິນດານນີ້ເຈາະງ່າຍ ຄັນເປັນດິນຊາຍນີ້ກໍຍາກໆແດ່ ພີ່ນ້ອງເອີຍ. ເພາະວ່າມັນພື້ນດິນມັນ ຫຍັງເຂົາເອີ້ນວ່າມັນເຈື່ອນ ຊ່າງເຈາະເພິ່ນກໍຢາກຄິດເພີ່ມເດ້ ພີ່ນ້ອງເອີຍ ຄັນວ່າເປັນດິນຊາຍເນາະ ພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ ພີ່ນ້ອງເນາະ. ຄັນວ່າບໍ່ມີນ້ຳໃຊ້ນ້ຳສອຍນີ້ກໍຍາກເຕີບຢູ່ໃດ໋ ພີ່ນ້ອງເອີຍ. ເພາະວ່າທັງນີ້ທັງນັ້ນນີ້ຄືແຖວນີ້ມັນບໍ່ມີຫ້ວຍ ບໍ່ມີສະນ້ຳ ມັນຕ້ອງອາໄສນ້ຳບາດານຢ່າງດຽວເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍກາບສະບາຍດີເດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມເນາະ ພີ່ນ້ອງເນາະ ເຂົ້າມາຕິດຕາມ ເຂົ້າມາເປັນກຳລັງແຮງໃຈໃຫ້ທາງລຸງເຮີມ ແລະ ທີມງານເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍທາງທີມງານ ອັນວ່າເພິ່ນແຈ້ງມາວ່າເພິ່ນຊິຂຶ້ນໄປທາງແຂວງໄຊຍະບູລີເນາະ ພີ່ນ້ອງເນາະ ໄປຫາເຜົ່າຕອງເຫຼືອງວ່າຊັ້ນວ່າ. ລຸງກໍຢາກໄປຢູ່ ພີ່ນ້ອງເອີຍ ແຕ່ວ່າງົບປະມານນີ້ ໂອ້ ພີ່ນ້ອງເອີຍເນາະ ຄັນມັນຖ້ວມຫົວຍື່ນມືກໍຊິໄຄຢູ່ ອັນນີ້ຖ້ວມຫຼັງຕີນກໍບໍ່ຖ້ວມ ພີ່ນ້ອງເອີຍ. ເວົ້າງ່າຍໆຊະ ເວົ້າຂໍໂທດ ຄັນນ້ຳກໍໄດ້ ນັບມື້ແຫ້ງ ນັບມື້ຂອດເຄາະແຫຼະ ກໍເລີຍບໍ່ໄດ້ໄປນຳເພິ່ນ. ກັບອີກຢ່າງກໍພໍດີວ່າມີທາງແມ່ໃຫຍ່ໃຈດີເພິ່ນ ຝາກເງິນມາໃຫ້ລຸງ ໄປເປັນສະພານບຸນໃຫ້ແດ່ເດີເຮີມເດີ ວ່າຊັ້ນວ່າ ເດີລູກເດີ ວ່າຊັ້ນວ່າ ຢູ່ເມືອງນອງ ເຂດທີ່ບ່າວຕຽງທອງຖ່າຍ ອັນວ່າແມ່ລູກສີ່ຄືກັນ ອັນນັ້ນກໍໄດ້ພີ່ນ້ອງເອີຍ ແຕ່ວ່າລູກລາວເປັນລູກຜູ້ຊາຍເບິດເລີຍ ເພິ່ນໃຫ້ລຸງຊື້ເຂົ້າສານອາຫານແຫ້ງນະ ເລື່ອງແນວຢູ່ແນວກິນຫັ້ນແຫຼະເນາະພີ່ເນາະ ສິ່ງມັນອັນວ່າຈຳເປັນຕໍ່ຊີວິດຄອບຄົວເຮືອນຊານລາວຫັ້ນແຫຼະ. ອັນນັ້ນກໍມີຜົວ ແຕ່ວ່າຜົວໄປເຮັດງານ ຈັກຢູ່ໃສລາວວ່າ ບາງມື້ກໍມາ ບາງມື້ກໍບໍ່ໄດ້ມາລາວວ່າ ບາງເດືອນກໍເຫັນໜ້າ ບາງເດືອນກໍມິດຈີລີລາວວ່າເນາະພີ່ນ້ອງເນາະ. ກໍວ່າຊິເຄຍການເຄຍງານທາງນີ້ໃຫ້ມັນແລ້ວ ແລ້ວກໍຊິຂຶ້ນໄປພຸ້ນແຫຼະ ທາງເຊໂປນ ວານໃຫ້ບ່າວລີພາຂຶ້ນໄປພີ່ນ້ອງເອີຍ. ຕອນນີ້ກະລົດລາງກະຄືເວົ້າຫັ້ນແຫຼະເນາະພີ່ເນາະ ມື້ໜ້າຫ້າຫົກຈັ່ງວ່າກັນ. ຕອນນີ້ຍັງບໍ່ມີເງິນທີ່ພໍຊິໄດ້ຊື້ໃໝ່ ດາວຄັນໃໝ່ເນາະພີ່ເນາະ ກໍເລີຍອົດສາພີ່ນ້ອງເອີຍເນາະ ໄປນຳນ້ອງນຳນຸ່ງກ່ອນພີ່ນ້ອງເອີຍ. ຄັນວ່າໄປທາງດຽວກັນກະໄດ້ໄປນຳກັນ ຄັນວ່າໄປຄົນລະທາງກະຂີ່ລົດຈັກໄປພີ່ນ້ອງເນາະ. ແຕ່ວ່າທັງນີ້ທັງນັ້ນກະບໍ່ຍາກດອກພີ່ນ້ອງເອີຍ ວານນ້ອງເພິ່ນໃຫ້ພາໄປເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະ ເຂົ້າໄປຫາທາງຫຼານໆກ່ອນ ແຕ່ວ່າລຸງບໍ່ໄດ້ຊື້ຫຍັງມາ ອັນວ່າຝາກເລີຍມື້ນີ້ ມີແຕ່ວ່າຊິ ອັນວ່າ ເອົາປັດໄຈເລັກໆນ້ອຍໆແລ້ວພີ່ນ້ອງເນາະ ໃຫ້ທາງຫຼານໆເພິ່ນໄປຊື້ເຂົ້າຕົ້ມຂະໜົມ ອຸດໜູນຢູ່ໃນບ້ານນີ້ແຫຼະ. ປໍ ພຸ້ນນະພີ່ນ້ອງເອີຍ ປີ້ງໄກ່ໂຕບັກໃຫຍ່ເລີຍ ສ່ຳຊິກິນປີ້ງໄກ່ມື້ນີ້ພີ່ນ້ອງເອີຍ. ໄປໆໆ ພໍດີເລີຍ ຫິວເຂົ້າພໍດີເລີຍ. ຫິວເຂົ້າຢູ່ບໍ່ ບ່າວລີເອີຍ? ຫິວຢູ່ແລ້ວຫວາ? ຈັ່ງວ່ານີ້ແຫຼະ. ມັນກໍຄັກໂພດແລ້ວລະ ປີ້ງໄກ່ໂຕບັກໃຫຍ່ໜຶ່ງ. ສະບາຍດີເດີ ບ່າວລີເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ກິນປີ້ງໄກ່ບໍ່? ໂອ້ ເຫັນພິກໄວ ພິກໄວ ພີ່ນ້ອງເອີຍ ຄືຊິແມ່ນປີ້ງໄກ່ເບິ່ງນີ້. ມາບັດນີ້ ເລີນລາວກໍເສຍຫຍ້າເສຍຕອງ ເສຍຫຍ້າຍຳຍຸບອອກເບິດແຫຼະພີ່ນ້ອງເອີຍ. ມີແຕ່ວ່າຄັນມີນ້ຳມີໃນນີ້ ປູກໝາກແຕງໝາກຖົ່ວຂຶ້ນນີ້ກໍພໍໄດ້ກິນຢູ່ເດ້ພີ່ນ້ອງເນາະ. ແນວໃດກໍຕາມແຕ່ພີ່ນ້ອງເອີຍ ມື້ນີ້ຕ້ອງມາຢ້ຽມ ມັນວ່າຕົວແນວມັນຊິອຸ່ນທ້ອງອຸ່ນໄສ້ກ່ອນດອກມື້ນີ້. ຫັ້ນນະ ວ່າເລີຍຕົວະ ວ່າເລີຍຕົວະ ມັນຊິບໍ່ແມ່ນຕົ້ມໄກ່ນະພີ່ນ້ອງເອີຍ ມັນຊິເປັນຕົ້ມໜໍ່ໄມ້ຫັ້ນຕິຫວາ. ເອົ້າ ຕົ້ມໜໍ່ໄມ້ກໍກິນນະ ຄະແນນວ່າເພິ່ນຍໍຕອນນີ້ ເພາະວ່າມັນຮອດເວລານາທີມັນເດ້ພີ່ນ້ອງເອີຍ ທ່ຽງປາຍເດ້. ໂອ້ ບໍ່ແມ່ນເດ້ນີ້ ບ່າຍໂມງເດ້ນີ້ພີ່ນ້ອງເນາະ. ຈັ່ງພໍດອກ ແມ່ພະຍາດຈັ່ງຮ້ອງແຊວໆຢູ່ໃນທ້ອງນີ້ ຫິວແລ້ວຫາສົງໄສ. ໃສລະ ເຫັນພິກປີ້ງໄກ່ ໂອ້ຍ ປີ້ງໄກ່ໄໝ້ແລ້ວຫັ້ນນະ. ປາດ ໄປຫາຈັບຢູ່ປ່າ. ປີ້ງໄກ່ບໍ່ລະ? ປີ້ງນົກ. ປີ້ງນົກເນາະ. ໂອ້ຍ ສະແມ່ນໂຕຕຸ້ຍໆ ຄືບ່າວລີເຫັນນີ້ ເອົາ ມັນໄໝ້ແລ້ວນີ້ ເອົາມາ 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 ເອົາ. ໂອ້ຍ ພີ່ນ້ອງເອີຍ ຄັນລຸງບໍ່ມາ ເກືອບແມ່ນບໍ່ທັນໄດ໋ນີ້ນະ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ສະບາຍດີ. ເອົາ ພວກຫຼານ ສະບາຍດີປ້າລຸງແດ່ລູກຫຼ້າ. ໂດຍ ເອົາ ເກັບໄວ້ ເກັບໄວ້ ເກັບໄວ້. ອັນນີ້ວ່າຊິກິນເຂົ້າກັບປີ້ງນົກນີ້ບໍ່ມື້ນີ້ນະ? ໂດຍ. ກັບເຂົ້າທ່ຽງໄດ໋ນີ້ເນາະ. ເອີຍ ພີ່ນ້ອງເອີຍ ພຸ້ນ ຍິ້ມເປີຍໆຢູ່ຜູ້ນ້ອຍນະ ເຫັນປີ້ງນົກອັນວ່າ ອັນນີ້ ປາດໂທ້ ເວລາຢູ່ເວລານອນ ນອນກັນຈັ່ງໃດອັນນີ້ພີ່ນ້ອງເອີຍ. ສາດ ສາດຄັນເບືອຂ້າງໃນ. ຮະ? ຂັງເອົາ ເອົາຜ້າຫົ່ມຂັງ ເອົາ. ເອົາຜ້າຫົ່ມຂັງເອົາ. ນອນຢູ່ນີ້ເບິດຊຸຄົນມາເລີຍບໍ່ສາວ? ໂດຍ. ສາມຄົນຢູ່ເທິງ ສາມຄົນຢູ່ລຸ່ມ. ສາມຄົນຢູ່ເທິງ ສາມຄົນຢູ່ລຸ່ມ. ໂດຍ. ຝົນຕົກວັນມື້ວານມື້ຊືນນີ້ ມັນຊິບໍ່ປະໂທບໍ່ນີ້ນະ? ເອົາຜ້າຫົ່ມຂັງເອົາ. ໂອ້ຍ ພີ່ນ້ອງເອີຍ ບ່າວລີວ່າຢາກສ້ອມແຊມໃຫ້ ລາວວ່າບໍ່ເອົາດອກ ລາວວ່າຢາກໄດ້ອັນນ້ຳໃຊ້ກ່ອນ ວ່າຊັ້ນວ່າ. ຜູ້ ທາງອັນວ່າຜົວສາວລາວ ອັນທາງອ້າຍເພິ່ນ ພີ່ນ້ອງເອີຍ ເພິ່ນກຳລັງຊິຕຽມຫາໝ່ອງເຈາະນ້ຳເຈາະໃນບໍ່ຈັກຫັ້ນນະ. ເອົາໝ່ອງຫັ້ນບໍ່ອ້າຍ? ຮະ? ໂອ້ຍ ໂດຍ ໂດຍ ກໍນຶກວ່າຊິອັນເຈາະຢູ່ໝ່ອງນີ້ ບໍ່ແມ່ນເນາະ. ປູກຄາ ເອົາ ສະບາຍດີເດີ. ໂດຍ ໂດຍ. ມັນຄືປູກໝ່ອງອັນວ່າອັນນີ້ແທ້ ມັນຊິບໍ່ບວມນ້ຳຊິບໍ່ລະ? ປານເນາະ. ປູກຂ່າ ຂ່າບ້ານນີ້ບໍ່? ໂດຍ. ອ້າຍລາວນີ້ເປັນຄົນຢູ່ພະລານແມ່ນບໍ່? ໂດຍ. ຂໍອະນຸຍາດຖາມແດ່ ອັນອ້າຍຊື່ຫຍັງ? ຊື່ດອນ. ຊື່ດອນ. ໂດຍ. ອ້າຍດອນຄົນບ້ານ? ບ້ານກະສົກ. ບ້ານກະສົກ. ໂດຍ. ເມືອງພະລານໄຊ. ໂດຍ. ບໍ່ໄດ້ເມືອບ້ານຈັກເດືອນລະ? ບໍ່ໄດ້ເມືອເລີຍ. ບໍ່ໄດ້ເມືອເລີຍ. ໂດຍ. ເອົາແລ້ວ ມື້ນີ້ວ່າຊິຂຶ້ນພະລານຢູ່ ອຸ້ມຂຶ້ນລົດຊະ ເປັນຫຍັງອັນນີ້ເຮີ? ບໍ່ໄດ້ເມືອແຕ່ດົນເລີຍບໍ່ອ້າຍ? ໂດຍ. ສາເຫດບໍ່ໄດ້ເມືອນີ້ຄືບໍ່ມີເງິນບໍ່? ໂດຍ ບໍ່ມີເງິນເມືອ. ເວົ້າງ່າຍໆວ່າເຮົາຫາຮັບຈ້າງລ້ຽງລູກລ້ຽງເຕົ້າໄປແຕ່ລະເດືອນແຕ່ລະມື້ກໍບໍ່ພໍເດ້ເນາະ. ໂດຍ. ໂດຍ ໂດຍ. ທາງແບ່ບ້ານອ້າຍເພິ່ນຢູ່ອັນວ່າບ້ານອີ່ຫຍັງກໍອ້າຍ? ບ້ານອຸດົມໄຊ. ບ້ານອຸດົມໄຊ. ໂດຍ. ຢູ່ຝັ່ງທາງນັ້ນເດ້ເນາະ. ໂດຍ. ບໍ່ແມ່ນຝັ່ງທາງເຮົານີ້ເດ້ ບໍ່ແມ່ນເດ້ເນາະ ຝັ່ງທາງພຸ້ນເນາະ. ເບື້ອງຊ້າຍ. ຝັ່ງເບື້ອງຊ້າຍມືເນາະ ຕອນເຮົາຂຶ້ນໄປນີ້ເນາະ. ໂດຍ. ໂດຍ ໂດຍ ໂດຍ. ເຂົ້າໄປເລິກບໍ່ອ້າຍ? ເລິກ. ຮອດບໍ່ 20 ປາຍຫຼັກ? ກວ່າແລ້ວ. ປາໂທ້ ພີ່ນ້ອງເອີຍ. ໄປພົບກັບສາວລາວນີ້ ພົບພໍ້ກັນຢູ່ໃສ? ຢູ່ກຸງເທບບໍ່? ບໍ່ ມາເຮັດວຽກຢູ່ສວນ. ມາເຮັດສວນຢາງນີ້? ເຜົາຖ່ານ. ໂອ້ໂຫ ກໍເລີຍມາພໍ້ອັນກັນຢູ່ນີ້ເນາະ. ໂດຍ. ແຕ່ກີ້ກໍເຄີຍສ້າງຄອບຄົວມາກ່ອນຢູ່ບໍ່ ອ້າຍເຈົ້າກໍໄດ້? ເຄີຍຢູ່. ມີລູກນຳກັນຈັກຄົນກັບຄອບຄົວເກົ່າ? ຂໍອະນຸຍາດຖາມເດີໂຕນີ້ເດີ. ບໍ່ມີ. ບໍ່ມີເລີຍ. ໂດຍ. ອໍ ສ້າງຄອບຄົວແຕ່ວ່າບໍ່ໄດ້ມີລູກມີເຕົ້ານຳກັນ. ໂດຍ. ບໍ່ມີອັນວ່າສາຍໃຍລັກເນາະ. ໂດຍ. ກໍເລີກລາກັນ ຢູ່ນຳກັນບໍ່ໄດ້ກໍຕ່າງຄົນຕ່າງໄປ. ໂດຍ. ມາສູ້ນຳກັນກັບອັນສາວລາວນີ້ຈັກປີແລ້ວນີ້? 10 ປີແລ້ວພຸ້ນຍັກ. ໂອ້ ຮອດບໍ່ເທ? 9 ປີ. ເອົາ ໂດຍ ໂດຍ. ເວົ້າງ່າຍກໍຄືມາຢູ່ເປັນຄົນບ້ານຊົງນີ້ 9 ປີ 10 ປີລະ. ໂດຍ. ພີ່ນ້ອງເອີຍ ອັນນີ້ກໍຄືທາງບໍລີເພິ່ນຊື້ເປັນທີ່ຂອງລາວຮຽບຮ້ອຍແລ້ວ ມີແຕ່ວ່າທີ່ເຫຼືອກໍມີແຕ່ໃຫ້ທາງອ້າຍເພິ່ນກັບສາວລາວເຮັດສ້າງເອົາແລ້ວບັດນີ້ເນາະອ້າຍເນາະ. ໂດຍ. ຄ່ອຍເຮັດຄ່ອຍທຳໄປ. ນ້ຳນີ້ເຈົ້າໄປຕັກຢູ່ໃສອັນນີ້ບໍ່ອ້າຍ? ຂໍນ້ຳຄືເຈົ້າຢູ່ພຸ້ນ. ອໍ ແຕ່ວ່ານ້ຳກິນນະໄປຕັກນ້ຳສ້າງກຸງໄຮພຸ້ນ. ໂດຍ. ໂອ້ ແຕ່ນ້ຳໃຊ້ນີ້ ອັນວ່າຂໍນຳເຂົາເຈົ້າເອົາມາ. ໂດຍ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ຍັງ ມາແຕ່ຕັດລະຫົວ. ໄປຮັບຈ້າງເພິ່ນບໍ່ອ້າຍ? ຕັດລະຫົວເອງ. ອໍ ຕັດລະຫົວອັນນີ້ບໍ່? ໂດຍ. ໂອ້ ໂດຍ ໂດຍ. ຊິມາເຮັດຮົ້ວພໍໄດ້ອັນວ່າປູກຜັກເນາະ. ໂດຍ. ກວ້າງເຕີບເດ້ພີ່ນ້ອງເອີຍ ອັນວ່າເດີ່ນລາວນີ້ກໍຖືວ່າ 40,000 ບາດ ວ່າຊັ້ນວ່າ. ປາດໂທ້ ມີເງິນຈັກ 400,000 ບາດນີ້ ມັນຊິບໍ່ຕົກຢູ່ຫຼາຍໄຮ່ເຕີບບໍ່ນີ້ພີ່ນ້ອງເອີຍ ຄັນຊື້ເຮັດສວນຍົງສວນຢາງ. ແຕ່ເບົາລີລາວບອກວ່າລາວຢາກປູກກັນວ່າທຸລຽນວ່າຊັ້ນວ່າ. ໂອ້ຍ ພີ່ນ້ອງເອີຍເນາະ ຄັນປູກຢູ່ບ້ານໂຊກນີ້ມັນກໍບໍ່ໄດ້ກິນແລ້ວ. ເປັນຈັ່ງໃດຄືຍິ້ມເປີຍໆຢູ່? ຫິວເຂົ້າບໍ່? ຫິວເຂົ້າ. ເອີຍ ຂໍອະນຸຍາດຖາມ ແຕ່ລະຄົນນີ້ແບບວ່າຫົວປີທ້າຍປີບໍ່? ໂດຍ. ເອົາບາດດຽວ ທຸກບາດດຽວເລີຍເນາະ. ຜູ້ນີ້ກັບອັນຜູ້ນ້ອຍໆຫັ້ນ ຫ່າງກັນຈັກປີ? ປີຮ່ວມນ້ອງ. ອັນນີ້ກໍປີຮ່ວມນ້ອງຄືກັນ ອັນນີ້ກໍປີຮ່ວມນ້ອງ ປີຮ່ວມນ້ອງ ປີຮ່ວມນ້ອງເລີຍ. ໄດ້ເຮືອນ. ຮະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຝັນດີຢູ່ບໍ່ລະມື້ຄືນນີ້? ຝັນດີຢູ່. ຝັນດີ ຝັນເຫັນຫຍັງ? ຝັນເຫັນເຈົ້າມາຫາ. ໂອ້ຍເນາະ ຝັນວ່າເຫັນວ່າລຸງເຮີມມາຫາ. ໂດຍ. ຊື້ຫຍັງມາຝາກຢູ່ບໍ່ລະ? ຂະໜົມ. ໂອ້ຍ ຝັນກໍຜິດແລ້ວຊັ້ນນະ ລຸງບໍ່ໄດ້ຊື້ຫຍັງຕິດໄມ້ຕິດມືມາເລີຍມື້ນີ້ນະ. ແລ້ວ ບໍ່ແມ່ນແລ້ວຂະໜາດ ຕອນແລກກໍວ່າຊິຖາມເລື່ອງເລກເລື່ອງຫວຍຢູ່ ຄັນແນມຝັນແບບນີ້ກໍຍັງບໍ່ຖືກແຫຼະ ບໍ່ກ້າຖາມແລ້ວ. ຢາກໄດ້ເຮືອນງາມບໍ່ລູກ? ໂດຍ. ນ້ຳບໍ່ເອົາບໍ່ ນ້ຳນະ? ເອົາ. ນ້ຳກໍເອົາ. ໂດຍ. ເອີຍ ພີ່ນ້ອງເອີຍ ໂທ້ ມາເຫັນໜ້າກັນປຸບນີ້ ບໍ່ທັນໄດ້ຖາມຫຍັງເລີຍ ຢາກໄດ້ເຮືອນງາມແຫຼະ. ລຸງຊິເອົາສາຍມາໃຫ້ລະບັດທີນີ້ ເບິ່ງ ຂໍອະນຸຍາດເດີ ຜູ້ສາວສ່ຳນ້ອຍ ເອີຍ ຍິ້ມມາແຕ່ລະເທື່ອ ຟັນກໍຫ່າງໆ ພີ່ນ້ອງເອີຍ. ຍັງໄຄແຕ່ແມງບໍ່ກິນ. ໂດຍ. ເອີຍ ຕາສົມຕາຫວານຢູ່ບາດທີນີ້. ບໍ່ໄດ້ໄປໃສເລີຍບໍ່ ອັນສາວມື້ນີ້? ຕັດຜັກຫົວ. ເອີ ຕັດຜັກຫົວແລ້ວຫາໜໍ່ໄມ້ມານຳ. ໂດຍ. ເອົາມາແກງທ່ຽງ. ໃຜຊິເອົາລູກ? ເອົາກັນ. ເອົາກຸ້ມເລີຍ. ຜູ້ນີ້ກັບຂ້ອຍ. ເອົາຜູ້ນີ້ນັ້ນເດ້. ໂດຍ. ອີກໜ້ອຍກໍຢູ່ພີ້ ກັບຂ້ອຍກັບຫຳ. ເອົານ້ອງໄດ້ແລ້ວບໍ່ລູກລະ? ເອົາໄດ້ເດ້ເຈົ້າກະ? ເອົາແລ້ວ. ໄດ້ແລ້ວ. ຂ້ອຍກະ ເວລານ້ອງໄຫ້ຊິເຮັດແນວໃດເສີຍ ເຮົາບໍ່ມີນົມໃຫ້ກິນຫັ້ນນະ. ກະກ້ວຍ. ກະກ້ວຍ. ເດ້ ກ້ວຍ. ເອີ ໝາຍຄວາມວ່ານ້ອງກໍເປັນໃຈເຕີບໄດ໋ພີ່ນ້ອງເອີຍນີ້ເນາະ ຢາກອັນວ່າໃຫ້ພໍ່ແມ່ເຮັດວຽກເຮັດງານເຕີບຢູ່. ຈັ່ງ ຂ້ອຍກໍຢູ່ເບິ່ງນ້ອງ. ເຈົ້າກໍຢູ່ເບິ່ງນ້ອງຄືກັນບໍ່? ໂດຍ. ໄປບໍ່? ອີກໜ້ອຍກໍຢູ່ເບິ່ງນ້ອງ. ໄປບໍ່? ເມືອລ້ຽງນ້ອງຢູ່ເຮືອນໄປ. ເອົາອີ່ຫຼີ ເອົາອີ່ຫຼີ ເມືອບໍ່? ຂະໜົມມີກິນຫຼາຍເດ້ເຮີ້ຍ. ເວົ້າແທ້ ເຈົ້າບໍ່ຕ້ອງຫົວກໍໄດ້. ບໍ່ເມືອບໍ່? ອ້າວ ມື້ໜ້າລຸງຊິມາສົ່ງແມ່ລູກ. ເມືອລອງເບິ່ງ. ເອົາ ໂຊພຸງນະພຸ້ນນະ. ອັນນີ້ນີ້ຄືອັນວ່າຕັ້ງແຕ່ເພິ່ນເກີດມານີ້ພາ ຂ້ອຍນ້ຳຊາຍມາຫຳ ຊື່ບັກຊອນ ອີນ້ອງນ້ອຍຫັ້ນ ຢ່າຟ້າວເວົ້າ ລຸງຖາມກ່ອນ. ລຸງຊິຖາມວ່າຕັ້ງແຕ່ເຈົ້າເກີດມານີ້ ຈຳຄວາມໄດ້ນີ້ ເຄີຍເມືອບ້ານຍ່າເຈົ້າຢູ່ບໍ່? ເຄີຍຢູ່. ເຄີຍເມືອພະລານຢູ່ບໍ່? ໂດຍ. ບ້ານຍ່າກັບບ້ານເຈົ້າ ໂຕໃດເປັນຕາຢູ່ກວ່າກັນ? ຮະ? ເຄີຍຢູ່ຢູ່. ເອົ້າ ໂຊແຕ່ຟຸງຜູ້ນັ້ນກໍໄດ້ ອັນນີ້ກໍໄດ້. ເອີ ເອົາອັນວ່າ ອັນ ຄືນ້ອງໆນີ້ເຄີຍພາເມືອຫາ ຢ້ຽມຍ່າເພິ່ນຢູ່ບໍ່? ໂອ້ ຍ່າກໍເສຍແລ້ວ ຍັງແຕ່ປູ່. ເອີ ບໍ່ເຄີຍເມືອຈັກເທື່ອ. ເພາະວ່າທາງມັນກໍໄກ. ວ່າໄງ ອອກຈາກທາງດຳໄປເຂົ້າບ້ານກໍໄກແມ່ນບໍ່? ເອີ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ອັນນີ້ກະເລື່ອງນີ້ ບັດທີນີ້ນີ້ຄື ບໍ່ໄດ້ມີບໍ່ເຮີ້ຍ ອັນວ່າແນວທີ່ເພິ່ນຊິປຸກສ້າງອີ່ຫຍັງໃຫ້ ບໍ່ໄດ້ມີໃຜມາແຈ້ງຂ່າວດົງຂ່າວດີບໍ່? ບໍ່ຊຽງບໍ່ໄດ້ເຂົ້າມາບໍ່? ບໍ່ ບໍ່ຊຽງກໍບໍ່ໄດ້ເຂົ້າມາວ່າຕິ. ພີ່ນ້ອງເອີຍເນາະ ບໍ່ແມ່ນຫຍັງດອກ ທາງອັນວ່າຄອບຄົວສາວລາວນີ້ກະຄືເຫັນຫັ້ນແຫຼະ ເວົ້າງ່າຍໆຊະ ເປັນຄົນທີ່ແບບວ່າດຸໝັ່ນຂະຫຍັນ ຊ່ອຍກັນເຮັດກັນທຳ ແລ້ວກະທາງນ້ອງໆຫຼານໆນີ້ກະເອົາ ນ້ອງເອງກະເປັນແຫຼະ. ຜູ້ນີ້ຈັກປີເກາະ? 7 ປີ. 7 ປີ. ຜູ້ນີ້ 4 ປີປາຍ. 4 ປີປາຍ. ເອົານ້ອງກຸ້ມແຫຼະ. ອໍ ສົມມຸດວ່າເຮົາເປັນຫ່ວງຫຼາຍ ບັດເຮົາບໍ່ມີກິນເນາະ ເຮົາກໍຕ້ອງອັນວ່າໄປ ແຕ່ວ່າມັນດີເທົ່າວ່າມັນບໍ່ມີໜອງນ້ຳໜອງໃນແລ້ວ ເຮົາບໍ່ໄດ້ຢ້ານເນາະ. ໂຕນີ້ແບບວ່າຢ້ານເດັກນ້ອຍໄປຫຼິ້ນນ້ຳຫຼິ້ນໃນ ຢ້ານເຂົາຕົກນ້ຳ ພີ່ນ້ອງເອີຍ. ອ້າວ ເວົ້າໄປເວົ້າມາບັດຫາວນອນວອດໆແລ້ວບັດທີນີ້. ເຮີ້ຍ ເນາະ ລຸງບໍ່ໄດ້ຊື້ຂະໜົມມາຊ້ຳໃດລູກຫຼະ. ໄປ ເມືອເອົາຢູ່ເຮືອນໄປ. ເມືອລ້ຽງນ້ອງຢູ່ເຮືອນປະ. ເຮົາເວົ້າຖືກກັນໄດ໋ນີ້ນະ. ໄປບໍ່? ບໍ່ໄປ. ໂອ້ຍ ບໍ່ໄປວ່າຊັ້ນວ່າ. ໂອ້ຍ ພີ່ນ້ອງເອີຍ ແຕ່ບັດທີນີ້ຄືເບົາລີເພິ່ນມາແຈ້ງ ອັນຊິເຈາະນ້ຳນີ້ ຊິເຈາະໝ່ອງໃດເນາະ? ຊິເຈາະຝັ່ງນີ້ເນາະ ຝັ່ງທາງເທິງພີ້. ເອີ ໄຟນີ້ເພິ່ນກໍຕໍ່ລົງມາແບບອັນນີ້ເລີຍ ສາຍດຽວລົງມາເລີຍແມ່ນບໍ່ນີ້ນະ? ຖືວ່າອັນແຈ້ງຫູແຈ້ງຕາແລ້ວເນາະ ແຈ້ງຫູແຈ້ງຕາຢູ່ແລ້ວເນາະ. ມັນກໍງ່າຍຂຶ້ນ ເວົ້າງ່າຍໆຊະພີ່ນ້ອງເອີຍ. ອັນໝ່ອງອັນຈຸອັນໄຟໝ່ອງເຮັດກິນກະອັນວ່າແດດຊ້ຳ. ເບິ່ງຊົງແລ້ວພີ່ນ້ອງເອີຍ ມື້ນີ້ເນາະ ອັນວ່າຄືຊິບໍ່ທັນດອກ ຄືຊິໄດ້ອັນວ່າໄປພະລານພຸ້ນແຫຼະ. ເປັນແນວໃດ ງ່ວງບໍ່ລູກ? ເວົ້ານຳກັນແດ່ ເຫັນວ່າບໍ່ມີຂະໜົມມາໃຫ້ກໍໄດ້. ເອີຍ ໂດຍ ໝ່ອງມ້ຽນອັນຖ້ວຍເວັ້ນມ່ວງກໍບໍ່ໄດ້ອັນນີ້ເນາະ ບໍ່ໄດ້ມາຫາໝ່ອງເກັບຈຸບເຈືອເນາະ ໄວ້ນີ້ເລີຍ. ຝົນຕົກມາກໍຊ່າງມັນ ລ້າງໄປໃນໂຕເລີຍ. ເອົາ ເອົາບໍ່ລະເງິນນະ? ເອົາເງິນບໍ່? ເອົາບໍ່? ເອົາຢູ່. ລຸງບໍ່ໄດ້ຊື້ຂະໜົມມາຊ້ຳເນາະ. ເອົາເງິນໄປເນາະລູກເນາະ. ໂດຍ ຕາຍພີ່ນ້ອງເອີຍ ມີແຕ່ວ່າ 1000 ກີບບາດທີນີ້ ຂະມັງເດ້. ແລ້ວ ມາພີ່ ມາຫຼ້າ ມາ ມາເລັວ. ເຈົ້າຫັ້ນແຫຼະ ຜູ້ນ້ອຍໆຫັ້ນແຫຼະ ເສື້ອສີບົວຫັ້ນ. ໂດຍ ພີ່ນ້ອງເອີຍ ເອົານ້ອງກຸ້ມເລີຍ ບໍ່ລີເອີຍ ບໍ່ຢາກຈ້າງເມືອເອົານ້ອງຢູລິບໍ່? ເອົາກຸ້ມເລີຍ ພໍ່ແມ່ໄປອັນວ່າເຮັດ ຊິຈ້າງເມືອເບິ່ງ ຈັກເຮົາຊິເມືອເບິ່ງເພິ່ນ ເບິ່ງຊົງ. ໂອ້ຍ ເບິ່ງຄົນແດ່ ເປັນແຕ່ເອົານ້ອງເກັ່ງກະດອກເນາະ. ເອົາ ເມືອບໍ່ ເມືອບໍ່ ເມືອນຳບໍ່ລີບໍ່? ບໍ່ ບໍ່ເມືອ. ເມືອນຳກັນນາ ເຫັນວ່າກໍໄດ້. ໂອ້ຍ ອີຫຼ້າແມ່ ເອົາ ພໍ່ລຸງເອົາເງິນໃຫ້ໄປຊື້ຂະໜົມເດີ. ໂດຍ ເອົາ ພຸ້ນ ເອົາໄມ້ພໍ່ລຸງມາກ່ອນ ເອົາໄມ້ພໍ່ລຸງມາກ່ອນ. ເອີຍ ພີ່ນ້ອງເອີຍ ໄດ້ເງິນແລ້ວຊິຟ້າວແລ່ນເລີຍພຸ້ນນະ. ໂອ້ ໄປແລ້ວ ບາດທີນີ້ ຄົມຄັນໄຮໜ້າລົ້ມຊະລະເນາະ. ໂອ້ ຍັງຈັບຂຶ້ນລົດບໍ່? ບໍ່ຕິເພິ່ນຕິໂຕແລ້ວ ແຕ່ເຮົາຍັງນ້ອຍຊິນີ້ ຊົດບໍ່ເວົ້ານຳພຸ້ນແຫຼະ ບໍ່ລີເອີຍ. ເອົາ ໂອເຄເດີສາວເດີ ອັນອ້າຍເດີ ເມືອເດີຊັ້ນເດີ. ໂດຍ ໂດຍ ຢູ່ດີມີແຮງເຈົ້າ. ເອົາ ສະບາຍດີເດີ. ໂດຍ ໂດຍ ໂທ້ ພີ່ນ້ອງເອີຍເນາະ ທາງນ້ອງເພິ່ນນີ້ກະຖືວ່າໄດ້ເລີນໄດ້ທີ່ຢູ່ທີ່ເຊົາແຫຼະ ຍັງຂາດແຕ່ວ່າເລື່ອງການສ້າງສາເຮັດເຮືອນເຮັດຊານຫັ້ນແຫຼະເນາະ ພີ່ນ້ອງເນາະ. ໂຕນີ້ກະຖ້າຟັງໄປເລື້ອຍໆ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນກະເປັນຄົນດຸຄົນໝັ່ນຫັ້ນແຫຼະ ຄັນວ່າເຮັດໃຫ້ຄົນດຸຄົນໝັ່ນມັນກະດີ ພີ່ນ້ອງເນາະ. ເຮືອນສາວມອນສາວຫຍັງນີ້ນະລຸງ ສົມມຸດວ່າ ສ່ຳເຮືອນສາວຄຳນີ້ເນາະ. ແມ່ນ ສ່ຳເຮືອນສາວຄຳ ແມ່ນ ສາວມອນນີ້ເດ້ ແມ່ນ ເຮັດ 5 ຄູນ 6 ຊະເນາະ ວາລີເນາະ. ບໍ່ສິ້ນເປືອງປານໃດ ກັບອີກຢ່າງກະມັນມູນລະຄ່າກະບໍ່ໄດ້ສູງປານໃດຫັ້ນນະ. ແຕ່ວ່າເຮັດໃຫ້ລາວ ເວົ້າງ່າຍໆວ່າເຮັດຢູ່ທີ່ແບບນີ້ພໍດີແລ້ວ ຄອບຄົວລາວເອງເດ້ ຄອບຄົວຄົນດຽວແຫຼະ. ໂດຍ ປະມານສ່ຳເຮືອນນ້ອງເອັດ ສ່ຳເຮືອນພໍ່ນ້ອງເອັດນີ້ນະ ສ່ຳນີ້ແຫຼະ ສ່ຳທີ່ເຈົ້າເຮັດນີ້ ຄ່າສ້າງກະຊິບໍ່ສູງປານໃດຊັ້ນຊະ. ໂດຍ ຄູນເທົ່າໃດ ຄູນເທົ່າໃດຮະ? ທາງບັນດົງບັນໄດນະ 5 ຄູນ 5 ຄູນ 7 ລວມບັນໄດນະ ແຕ່ວ່າທາງໂຕເຮືອນນະມັນ 5 ຄູນ 6 ແຕ່ຕໍ່ບັນໄດອອກມາອີກແມັດໜຶ່ງ ກະເປັນອັນວ່າ 5 ຄູນ 7 ບາລີ ກະຖືວ່າໂອເຄແຫຼະ ອັນວ່າສ່ຳນັ້ນນະ ພໍດີງາມ. ຢູ່ໃນຄອບຄົວລາວ ເວົ້າງ່າຍວ່າເຮັດສູງໆແດ່ແຫຼະ ແມ່ນ ເພິ່ນຫາເງິນຫາທອງໄດ້ ຊື້ດິນບົງດິນບລັອກມາ ຊື້ປູນມາກໍ່ ສຸດແລ້ວແຕ່ລາວ ສຸດແລ້ວແຕ່ລາວໂຕນັ້ນເນາະ. ຄັນວ່າມີງົບ ບໍ່ຕ້ອງຫຼັງໃຫຍ່ປານໃດກໍໄດ້ນະ ພີ່ນ້ອງເອີຍ ເວົ້າງ່າຍຊະ ພໍດີຢູ່ພໍດີງາມນີ້ກໍໂອເຄເລີຍລະເນາະ. ເອົາ ຝາກພີ່ຝາກນ້ອງພິຈາລະນາຊ່ອຍກັນ ພີ່ນ້ອງເອີຍ. ເຂດນີ້ກໍຖືວ່າເປັນອີກເຂດໜຶ່ງທີ່ແບບວ່າເພິ່ນສູ້ຊີວິດ ແລ້ວກໍກະເສືອກກະສົນແລ້ວ 3-4 ພັນຫຼຽນນີ້ກໍໄດ້ເດ້ ແສນກວ່າບາດ ປະມານກວ່າຢູ່ເດ້ ພໍດີເອີຍ ແສນປາຍໄປເລີຍເນາະ ທັງຄ່າສ້າງຄ່າຫຍັງນະກວ່າຢູ່ ປະມານ 6000 ພຸ້ນແຫຼະ 6000 ພຸ້ນແຫຼະ ເຫັນວ່ານ້ອຍໄດ້ຫັ້ນເນາະ ເພາະວ່າມັນ ເຮົາຕ້ອງຊື້ໝົດທຸກຢ່າງເນາະ ມູນລະຄ່າມັນ ແລ້ວກະຄ່າສ້າງນີ້ເພິ່ນຕ້ອງເວົ້າປະມານຢູ່ພັນອັບແຫຼະ ຂ້ອຍວ່ານະ ປະມານ 20 ລ້ານພຸ້ນແຫຼະ ມັນມາໄດ້ຊ່ຳເຊໂປນໄຄເນາະ ແມ່ນ 15 ລ້ານ ແຕ່ວ່າແຖວນີ້ກໍ ຢ້ານໂຫດຢູ່ເດ້ ຂ້ອຍວ່າ ຈັ່ງວ່າ ເນາະ ຈັ່ງວ່າ ໂອເຄ ສະບາຍດີເອີຍ ເຫັນວ່າ ໂດຍ ໂດຍ ໄປ ພີ່ນ້ອງເອີຍເນາະ ມີແຕ່ວ່າຂໍໂຕເດີນທາງຂຶ້ນໄປທາງເຊໂປນກ່ອນ ຢ້ານມັນ ເຊໂປນແມ່ນພະລານ ພະລານ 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 ພີ່ນ້ອງເນາະ ໃຈເຢັນໆ ໃຈເຢັນໆ ບໍ່ຮອດເຊໂປນ ຮອດແຕ່ພະລານ ໄປເລີຍ ຈັ່ງໄປເຊໂປນ ໂດຍ ເອົາ ເມືອເດີແມ່ເດີ ໂດຍ ຢູ່ດີມີແຮງເຈົ້າ. ປ້າ ງົວມີແຕ່ໂຕງາມໆເນາະ ມີຈັກໂຕລະງົວນະ? ສີ່ໂຕ ສີ່ໂຕ. ໂອ້ຍ ເອົາ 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 ລ້ຽງຈ້າງ ເອົາ ລ້ຽງຈ້າງເພິ່ນບໍ່? ກໍນຶກວ່າງົວໂຕເອງ. ບໍ່ ລ້ຽງຈ້າງ ເພິ່ນ ລ້ຽງໄວ້ເອົາລູກມັນເນາະ. ລ້ຽງເອົາລູກມັນ. ໂດຍ ໂດຍ ອີ່ແມ່ລາວມາອັນລ້ຽງງົວພີ່ນ້ອງເອີຍ. ເອົ້າ ຕູ້ອະ ຕູ້ ແມ່ຕູ້ເອີຍ ເອົາໄປຊື້ນ້ຳເຢັນກິນເອົາ ເອົາ ເມື່ອພໍມີແຮງ. ຂອບຄຸນເດີ ຂອບຄຸນ ຂອບໃຈເດີ ພາສາໄທກໍມາແລ້ວ. ໂດຍ ຊື້ນ້ຳເຢັນກິນເດີ. ໂດຍ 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 ເອົາ ຢູ່ດີມີແຮງ. ມາລ້ຽງງົວ. ໂດຍ ໂດຍ ແມ່ຍ່າມາລ້ຽງງົວພີ່ນ້ອງ ຊື້ພູຊື້ໝາກວ່າຊັ້ນ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກະລຸງກັບເບົາລີຊິຂໍໂຕເດີນທາງກ່ອນພີ່ນ້ອງເອີຍ. ມັນຄ່ອຍຄ່ຳລົງແລງແລ້ວ ບ່າຍ 2 ໂມງແລ້ວ ມີແຕ່ວ່າຊິເດີນທາງຂຶ້ນໄປພະລານໄຊກ່ອນເນາະພີ່ເນາະ ໄປສັ່ງອັນວ່າສັງກະສີໂລຊິງໃຫ້ທາງອີ່ຫຼ້າພອນເພິ່ນກ່ອນ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ. ເອົາ ໄປເດີພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເນາະ. ບາຍບາຍ ສະບາຍດີເດີ.